ອີງໃສ່ແຜນການກະກຽມກິລາກະຊວງປ້ອງກັນປະເທດເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ກະຊວງປ້ອງກັນປະເທດໄດ້ສົ່ງນັກກິລາເຂົ້າຮ່ວມຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງນີ້ ມີ 22 ປະເພດກິລາ, ປະກອບມີ 171 ລາຍການແຂ່ງຂັນ ແລະ ຕັ້ງເປົ້າໄວ້ທີ່ 71 ຫຼຽນຄຳ, 55 ຫຼຽນເງິນ ແລະ 25 ຫຼຽນທອງ. ສຳລັບກິລາກອງທັບພວກເຮົານີ້ ຖືວ່າໄດ້ນຳກິລາເຂົ້າຮ່ວມ ຖືວ່າປະເພດການແຂ່ງຂັນແມ່ນ 22 ປະເພດເນາະ. ສະນັ້ນ ຜ່ານການແຂ່ງຂັນນັບແຕ່ວັນທີ 11 ມາຮອດມື້ນີ້ 17 ກໍຖືວ່າພວກເຮົາສາມາດຍາດໄດ້ຫຼຽນຄຳ 19 ຫຼຽນ, ຫຼຽນເງິນ 17 ຫຼຽນ, ຫຼຽນທອງ 19 ຫຼຽນ, ລວມທັງໝົດ 55 ຫຼຽນເນາະ. ສະນັ້ນໃນວັນທີ 17 ນີ້ກໍຖືວ່າພວກເຮົາໄດ້ຊິງໄຊຫຼາຍປະເພດ, ໃນນັ້ນພວກເຮົາກໍສາມາດຍາດໄດ້ຕື່ມຫຼາຍຫຼຽນຄຳ ແລ້ວກໍຫຼຽນເງິນ ແລ້ວກໍຫຼຽນທອງ. ຕັ້ງເປົ້າຫັ້ນຖືວ່າຫຼຽນຄຳນີ້ຖືວ່າພວກເຮົາຕັ້ງເປົ້າໄວ້ 71 ຫຼຽນຄຳເນາະ. ສະນັ້ນປັດຈຸບັນຖືວ່າກຳລັງຂອງທັບນັກກິລາພວກເຮົາທັງໝົດກໍກຳລັງສູ້ຊົນເນາະ ເພື່ອເຮັດຍາດໃຫ້ໄດ້ຕາມເປົ້າ. ປັດຈຸບັນຖືວ່າພວກເຮົາໃນຕາຕະລາງການແຂ່ງຂັນ ກໍຖືວ່າພວກເຮົາຍັງເປັນທີສອງຂອງຕາຕະລາງການແຂ່ງຂັນ. ຂໍຂອບໃຈ. ມາຮອດປັດຈຸບັນ, ອີງໃສ່ຕາຕະລາງສະຫຼຸບຫຼຽນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດ ສາມາດຍາດໄດ້ຫຼຽນຄຳມາໄດ້ 35 ຫຼຽນຄຳ, 23 ຫຼຽນເງິນ ແລະ 25 ຫຼຽນທອງ, ຢູ່ລະດັບທີສອງຂອງຕາຕະລາງ, ຮອງຈາກເຈົ້າພາບນະຄອນຫຼວງວຽງຈັນ, ເຊິ່ງກິລາບາງປະເພດກໍຍັງດຳເນີນການແຂ່ງຂັນຢູ່. ຄາດວ່າພາຍຫຼັງຈົບການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດຈະສາມາດບັນລຸໄດ້ຕາມເປົ້າໝາຍທີ່ຕັ້ງໄວ້.